ສະບາຍດີ ສຳລັບມື້ນີ້ແມ່ນຊິມາຣີວິວໂຕ Surface ຄີບອດຂອງ Surface ໜ້ອຍໜຶ່ງເນາະ. ສຳລັບໃຜທີ່ກຳລັງໃຊ້ໂຕ Surface ຢູ່ເນາະ, ໂຕ Surface ນີ້ຊິເປັນ Surface Pro 4 ຫຼືວ່າອັນໃດທີ່ເປັນຄີບອດປະມານນີ້ເນາະ, ຄີບອດທີ່ວ່າມັນຖອດອອກແບບນີ້ເນາະ. ເພາະວ່າສຳລັບປະສົບການທີ່ໃຊ້ມາເນາະ, ມັນມີບັນຫາ ຫຼືວ່າບັນຫາຈຸກຈິກໜ້ອຍໜຶ່ງນີ້ແຫຼະເນາະ ເວລາໃຊ້ງານ ກໍຄືວ່າເວລາທີ່ເຮົາໃຊ້ໄປແລ້ວ ມັນບໍ່ຖະໜັດເນາະ, ມັນບໍ່ຖະໜັດ ກໍຄືເວລາເຮົາວາງໄວ້ຢູ່ຕັກ ອັນນີ້ມັນມັກເປັນຈັ່ງຊີ້ເນາະ. ແຕ່ມັນບໍ່ຮູ້ເດ້ ບໍ່ຮູ້ວ່າຄົນອື່ນເປັນຈັ່ງໃດເນາະ, ແຕ່ວ່າຮູ້ສຶກວ່າລຳຄານຫຼາຍ ເວລາໃຊ້ງານ. ສົມມຸດວ່າເຮົານັ່ງຢູ່ໃນລົດບໍ ຫຼືວ່ານັ່ງຢູ່ໃສ ເຮົາຕັ້ງຢູ່ເຂົ່າ ມັນກໍບໍ່ຖະໜັດເນາະ. ສະນັ້ນ ຂ້ອຍກໍເລີຍໄປສັ່ງໂຕນີ້ມາເນາະ. ໂຕນີ້ມັນຊິເປັນ ເຂົາເອີ້ນວ່າ Brydge ເນາະ, ຊື່ມັນແມ່ນ Brydge BRYDGE ເນາະ Brydge. ສຳລັບໃຊ້ກັບ Surface Pro 3 Pro 4 ເນາະ. ໂຕນີ້ກໍຄື ສົມມຸດວ່າເຮົາຖອດໂຕນີ້ອອກເນາະ ແລ້ວເອົາມາໃສ່ໂຕນີ້ ກໍຄືເຮົາຕ້ອງພັບໂຕນີ້ເຂົ້າເນາະ, ພັບເຂົ້າແລ້ວມາສຸບໃສ່. ໂອເຄ ຫຼັງຈາກສຸບໃສ່ແລ້ວເນາະ ໂຕນີ້ມັນກໍຄືຊິເປັນຄືໂນ້ດບຸກທຳມະດາເນາະ ທີ່ເຮົາໃຊ້. ສະນັ້ນມັນກໍຈະເປັນແບບນີ້ເນາະ. ທີ່ຕ່າງຈາກໂຕນີ້ ມັນຕ້ອງໄດ້ກາງຂາໂຕນີ້ອອກ. ໂຕນີ້ກໍຄືຈະສະດວກກວ່າໂຕແບບນີ້ເນາະ, ແຕ່ວ່າໂຕນີ້ມັນຊິໃຊ້ບລູທູດ ມັນກໍເລີຍວ່າມັນຈະມີແບັດເຕີຣີຢູ່ໃນນີ້ເນາະ, ແຕ່ວ່າແບັດເຕີຣີຂ້ອນຂ້າງທົນ ໃຊ້ມາຫຼາຍ ເກືອບເຂົ້າຈັກເທົ່າໃດທິດແລ້ວເນາະ, ແຕ່ວ່າແບັດເຕີຣີກໍຍັງເຕັມຢູ່ເນາະ. ແລ້ວໂຕນີ້ກໍຖືວ່າສະດວກເນາະ, ແຕ່ວ່ານ້ຳໜັກມັນຂ້ອນຂ້າງວ່າຈະໜັກກວ່າໂຕນີ້ຫຼາຍເນາະ, ເນື່ອງຈາກວ່າໂຕນີ້ມັນຈະມີ SSD ຢູ່ທາງໃນເນາະ, ຄີບອດໂຕນີ້ຈະມີ SSD 128 256 ກໍມີເນາະ, ແຕ່ວ່າໂຕນີ້ຂ້ອຍເລືອກເປັນ 256. ລາຄາກໍຊິຢູ່ປະມານລ້ານກວ່າ ລ້ານກວ່າກີບເນາະ, ເກືອບເຂົ້າ ແມ່ນລະ ປະມານລ້ານກວ່າກີບ. ກໍຖືວ່າໃຊ້ໄດ້ສະດວກຢູ່ເນາະ, ໃຊ້ໄດ້ສະດວກກວ່າໂຕຄີບອດທີ່ມາກັບມັນເນາະ, ເນື່ອງຈາກວ່າໂຕນີ້ຂ້ອຍຄິດວ່າມັນເປັນ ອອກແບບມາບໍ່ຖືກຢູ່ບໍ່ເນາະ Surface ນີ້ນະ. ແຍກຄີບອດ ຊິເປັນແທັບເລັດກໍບໍ່ເປັນເນາະ, ຊິເປັນແລັບທັອບນີ້ກໍບໍ່ເປັນເນາະ. ສະນັ້ນມັນກໍເລີຍຢູ່ເຄິ່ງໆກາງໆ ເຮັດໃຫ້ມັນບໍ່ສະດວກປານໃດໃນການໃຊ້ງານເນາະ, ກໍເລີຍຊື້ໂຕນີ້ມາໃຊ້ ເສຍດາຍມັນເນາະ, ກໍຢາກໃຊ້ງານມັນຢູ່ເນາະ, ກໍເລີຍວ່າຊື້ມາໃຊ້ເນາະ. ສຳລັບໂຕນີ້ກະເວລາພົກພາກະງ່າຍເນາະ, ມັນກະຊິເປັນຈັ່ງຊີ້ເນາະ. ໂອເຄ ກະຊິເປັນຄືໂນ້ດບຸກເຮົາທຳມະດາແຫຼະເນາະ, ຕ່າງແຕ່ວ່າປ່ຽນຈາກຄີບອດທີ່ເປັນແບບນີ້ເນາະ, ແຕ່ວ່າໂຕນີ້ເຮົາຖອດອອກ ແລ້ວເອົາໄປໃສ່ແບບເກົ່ານີ້ກະໄດ້ຄືກັນເນາະ. ມື້ໃດທີ່ເຮົາບໍ່ຢາກໃຊ້ໂຕນີ້ ເຮົາກະ ໂອເຄ ຖອດອອກໄດ້ເນາະ. ກະຊິມີປະມານນີ້ເນາະ ສຳລັບໂຕ Brydge ໂຕນີ້ເນາະ, ກະລອງໄປຫາສັ່ງເບິ່ງເນາະ. ອັນນີ້ບໍ່ໄດ້ເງິນນຳເຂົາດອກ ແຕ່ວ່າຢາກໃຫ້ຮູ້ວ່າອັນນີ້ມັນມີຢູ່ເນາະ, ມັນກະຖືວ່າໃຊ້ໄດ້ເນາະ ປະສົບການໃຊ້ງານຈິງ, ແຕ່ວ່ານ້ຳໜັກມັນຂ້ອນຂ້າງຈະໜັກໜ້ອຍໜຶ່ງເນາະ, ແຕ່ກະໂອເຄ ກະຖືວ່າໂອເຄເນາະ. ໂອເຄ ເອົາສ່ຳນີ້ກ່ອນເນາະ ມື້ນີ້ເນາະ, ກະລາກັນບ່ອນນີ້ເນາະ, ບາຍບາຍ.